ຖືວ່າຫຼາຍເທື່ອເລີຍ. ໂດຍ. ຖືວ່າເຈົ້າກໍລົມຜູ້ບ່າວນີ້ ໂທມານີ້ຫຼາຍຄົນຊ້ຳ. ໂດຍ. ປ້າ ໂອ້ ແຕ່ລາວບໍ່ຮ້າຍຕິ ບັງນະ ມີຜູ້ບ່າວແບບມາສົ່ງເຕັມທີ່ແລ້ວນະ ແບບບໍ່ໄດ້ຫຼົບບໍ່ໄດ້ລີ້ອີກ. ໂດຍ. ບໍ່ຄິດແດ່ບໍ່ ມື້ໃດລາວຢາກຮ້າຍມາ ລາວຂ້າຖິ້ມໄວ້ແນວໃດ? ກໍລາວຢາກຂ້າກໍຂ້າ ບໍ່ໄດ້ຢ້ານ. ເອົາ ພີ່ນ້ອງເອີຍ ຕໍ່ເນາະ ພໍດີມື້ວານນີ້ ຕອນຄ່ຳຕອນແລງມືດ ພີ່ນ້ອງເອີຍ ມັນຄ່ຳມື້ວານເນາະ ເພາະວ່າໃນບ້ານນີ້ກໍໄຟຟ້າກໍບໍ່ໄດ້ມີ ພີ່ນ້ອງເອີຍ ມືດໄວເນາະ ຄ່ຳມາແລ້ວງຸມເຊົ້າ ງຸມເຊົ້າໄປເນາະ. ເອົາ ພີ່ນ້ອງເອີຍ ມື້ວານນີ້ບັງເອີນເຈີອັນນ່າ ທາງນ້ອງເພິ່ນມາແຕ່ອາບນ້ຳ ພີ່ນ້ອງເອີຍ ອັນທີ່ວ່າລາວໄດ້ຜົວແກ່ນະ ພີ່ນ້ອງເອີຍ ລົງໄປ FC ເພິ່ນກໍຄອມເມັນເຂົ້າມາອີກເລີຍ ພີ່ນ້ອງເອີຍເນາະ ເຮັດກັນໄດ້ບໍ່? ເອົາ ອັນນີ້ກໍດຽວຊິຖາມນ້ອງເພິ່ນອີກເທື່ອໜຶ່ງ ເຫັນເພິ່ນນັ່ງຢູ່ນີ້ອີກລອບໜຶ່ງເນາະ ພໍດີມາຫາທາງ ອັນນັ້ນ ບ່າວປ້ອງເພິ່ນຖ່າຍຢູ່ ພີ່ນ້ອງເອີຍເນາະ ເປັນຈັ່ງໃດເນາະ ມື້ວານນີ້ ອັນນີ້ ພໍດີນ້ອງເພິ່ນມາແຕ່ອາບນ້ຳແຫຼະ ບ່າວບຶກເລີຍເອີ້ນມາຖາມເນາະ ໃຫ້ໄປເປັນນີ້ ກໍເລີຍຂໍອະນຸຍາດເພິ່ນແລ້ວ ກໍໄດ້ເຂົ້າກ້ອງເນາະ ພີ່ນ້ອງເອີຍເນາະ. ບ່າວບຸນກໍບໍ່ໄດ້ຖ່າຍຫຼາຍພໍປານໃດດອກ ເພາະວ່າເພິ່ນຍັງບໍ່ໄດ້ໃສ່ເສື້ອ ບ່າວບຸນກໍຮູ້ຢູ່ ພີ່ນ້ອງເອີຍເນາະ ກະເກງໃຈຢູ່ ກະຂໍໂທດຂໍອະໄພນຳ FC ເດີເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ພົບເຈີກັນຢູ່ນີ້ແຫຼະ ພີ່ນ້ອງເອີຍເນາະ ເຮືອນຫຼັງນ້ອຍນີ້ ແຕ່ວ່າເຮືອນລາວບໍ່ໄດ້ຢູ່ນີ້ ລາວມາຫຼິ້ນນຳໝູ່ເນາະ. ເປັນຈັ່ງໃດ ພີ່ນ້ອງເອີຍ ເລື່ອງລາວ ອັນນ່າ ເລື່ອງຜົວລາວນີ້ ພີ່ນ້ອງເອີຍເນາະ ຊິຖາມແບບຄັກໆກ່ອນນະມື້ນີ້ ພີ່ນ້ອງເອີຍ ມື້ວານນີ້ຖາມພໍຄ່າວໆຊື່ເນາະ. ໄດ້ຜົວເຖົ້າອາຍຸ 75 ປີ ພີ່ນ້ອງເອີຍເນາະ ແຕ່ວ່າໄດ້ຂ່າວວ່າທາງຜົວລາວນີ້ ຕາມບັນດາທາງລຸງເພິ່ນເວົ້ານະ ລາວເຄີຍໄດ້ມານີ້ ມີແຕ່ເມຍເດັກນ້ອຍ 14 15 ນີ້ໄດ໋ເນາະ ແມ່ນອີ່ຫຼີບໍ່ ພີ່ນ້ອງເອີຍ? ອີຫຼ້າ ໂອ້ ເນາະ ມາພີ້ ມາພີ້ ມາພີ້ແດ່ເນາະ. ເປັນຈັ່ງໃດມື້ນີ້? ໂອ້ ຍັງນ້ອຍດີເລີຍເນາະ. ໂອ້ ສະບາຍດີນ້ອງຫຼ້າ ສະບາຍດີ. ສະບາຍດີ. ໂອ້ ໂດຍ ໂດຍ ໂອ້ ມີແຕ່ຄົນຜົມແດງແທ້ນີ້ ຮະ? ແດງເອີຍ ຢາກໄປສົງການ ຊິໄປສົງການ. ໂດຍ. ໂດຍ ໂດຍ ເອົາ ມາຫຼິ້ນບໍ່? ໂດຍ. ບໍ່ໄດ້ໄປວຽກບໍ່? ບໍ່ ບໍ່ໄດ້ໄປ. ໄປພັກຜ່ອນ ພັກຜ່ອນ. ໂອ້ ມານັ່ງພີ້ໄດ້ບໍ່? ຊິໄດ້ອັນນ່າ ຖາມແດ່ຈັກເລັກຈັກໜ້ອຍເນາະ ມື້ວານນີ້ຖາມຄ່າວໆຢູ່. ມານັ່ງພີ້ກໍໄດ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ອັນທີ່ວ່າລາວມາແຕ່ອາບນ້ຳມື້ວານນີ້. ໃນເຮືອນລາວຢູ່ເທິງພຸ້ນເນາະ. ແມ່ນ. ວັນນີ້ຕື່ນມານີ້ມື້ໃໝ່ແລ້ວພີ່ນ້ອງເອີຍເນາະ. ວານນີ້ລາວຍັງອຸ້ມສິ້ນມາຢູ່ ມາແຕ່ອາບນ້ຳເຊ. ຢູ່ຫັ້ນບໍ່ມີນ້ຳບໍ່? ຢູ່ອັນວ່າຢູ່ບ່ອນເຮືອນເຈົ້ານະ? ບໍ່ມີ ບໍ່ມີນ້ຳ. ໂດຍ. ຈຳເປັນຕ້ອງໄປອາບນ້ຳຢູ່ບ່ອນນັ້ນບ່ອນດຽວ. ໂດຍ. ເຮົາເຈາະນ້ຳອັນນີ້ກໍບໍ່ໄດ້ບໍ່? ເຈາະນ້ຳບາດານ. ໄດ້ ໄດ້ບໍ່? ໂດຍ. ແຕ່ບໍ່ໄດ້ເຈາະ. ບໍ່ໄດ້ເຈາະ ບໍ່ມີເງິນ. ໂດຍ ໂດຍ. ເຮືອນເຈົ້າລະຫວາ ອັນເຮືອນກໍ່ນະ? ບໍ່ແມ່ນ. ຮະ? ບໍ່ແມ່ນ ເຮືອນຜົວ ເຮືອນເມຍຜົວເກົ່າຂ້ອຍ. ເຮືອນເມຍຜົວເກົ່າ. ແມ່ນ. ເຮືອນເມຍຜົວເກົ່າ. ເບິ່ງ ເອົາ ເວົ້າໃໝ່ ເວົ້າໃໝ່ ເວົ້າໃໝ່ດູ ເຮືອນຫຍັງນະ? ເຮືອນເມຍຜົວເກົ່າບໍ່? ລາວເວົ້າກີ້ນີ້ນະ. ເອົ້າ ແມ່ນຜົວໂທຕາມນະບໍ່? ໂດຍ. ໂອ້ ແບບວ່າໄປໃສ ໄປໃສລາວຕ້ອງໂທຕາມຕະຫຼອດບໍ່? ບໍ່ ມື້ນີ້ຂ້ອຍໄປຫຼິ້ນ ລາວໂທໃຫ້ເມືອກິນເຂົ້າ. ໂອ້ ອໍ ເມືອກິນເຂົ້າ. ໂດຍ. ເອົາ ຂໍອະນຸຍາດຖາມແດ່ ຜົວນີ້ເຖົ້າສ່ຳໃດນີ້ນະ? 75 ປີ ອາຍຸລາວກະເຖົ້າ. ເຖົ້າເຕີບບໍ່? ໂດຍ. ແຂ້ວຍັງຢູ່ບໍ່? ຍັງ ຍັງຢູ່. ສະຫຼຸບເຈົ້າຈັກປີເຈົ້ານະ? 16 ປີນີ້. ປີນີ້ນະຊິເຂົ້າ 16 ເຕັມບໍ່? ໂດຍ. ແຕ່ວ່າເຈົ້າຢູ່ນຳລາວນີ້ 2 ປີແລ້ວ. ໂດຍ. ຕ້ອງເອົາກັນຕັ້ງແຕ່ 14 ເນາະ. ຢູ່ 2 ປີແລ້ວບໍ່? ໂດຍ. ອໍ ແມ່ນລະ ເນາະ 14. ອໍ ແຕ່ວ່າອັນເມຍລາວຄົນກ່ອນນີ້ກະເປັນເມຍເດັກນ້ອຍຄືກັນບໍ່? ໂດຍ ລະເອົາອາຍຸ 15 ປີ ລະເອົາເມຍລາວໂຕນັ້ນ. ໂຕນັ້ນກໍ 15 ແລ້ວ. ໂຕນັ້ນ. ໂອ້ ເພາະວ່າອັນທາງອ້າຍເພິ່ນວ່າເມຍຜູ້ເກົ່າລາວ ອັນທີ່ວ່າປະໄປນະ 15 ມີແຕ່ເມຍເດັກນ້ອຍເນາະ ເມຍລາວນີ້ເນາະ. ໂດຍ. ໂອ້ ໂອ້ ລາວມີສະເໜ່ທາງໃດນີ້ເນາະ. ຄົນ ບໍ່ ຮະ ຄົນເຖົ້າແຕ່ວ່າໄດ້ເມຍເດັກນ້ອຍນະ. ຂໍອະນຸຍາດຖາມ ກໍເປັນຈັ່ງໃດຈຶ່ງໄດ້ມັກຮັກລາວນີ້ນະ? ກະບໍ່ຮູ້ຄືກັນແຫຼະ ລາວແຕ່ເກົ່າຫັ້ນນະ ຂ້ອຍເມືອແຕ່ເຮັດງານຫັ້ນ ລາວເຫັນຂ້ອຍແລ້ວລາວໄປຫຼິ້ນຢູ່ເຮືອນຂ້ອຍຕະຫຼອດ ແລ້ວຂ້ອຍກໍບໍ່ຮູ້ວ່າລາວມັກຂ້ອຍ. ແບບລາວໄດ້ຫຍັງລາວກໍໃຫ້ຂ້ອຍ. ອໍ ຂ້ອຍກໍເລີຍຖາມແມ່ຂ້ອຍວ່າເປັນຫຍັງລາວຈຶ່ງໃຈດີກັບຂ້ອຍ. ໂດຍ. ກະແມ່ຂ້ອຍເປັນຜູ້ຖາມລາວ ລາວວ່າລາວມັກຂ້ອຍ. ແລ້ວແມ່ຂ້ອຍບອກຂ້ອຍວ່າເຖົ້ານີ້ມັນມາໃຫ້ເຈົ້າເງິນ ຫຼືໃຫ້ຂອງກິນຫັ້ນ ລາວມັກເຈົ້າ. ອໍ ແລ້ວຂ້ອຍກໍໄປຖາມເອງວ່າ ໂດຍ ເຈົ້າມັກຂ້ອຍບໍ່? ລາວວ່າ ເອີ ຂ້ອຍມັກ ຄັນເຈົ້າມັກເຈົ້າບໍ່ຕ້ອງເຮັດແບບນີ້. ຂ້ອຍວ່າ ຂ້ອຍດັກອາຍ ຄັນເຈົ້າມັກຂ້ອຍແທ້ເຈົ້າມາຂໍ ແນວນັ້ນ ຂ້ອຍເວົ້າໃສ່ລາວ. ອໍ ກໍລາວມາຂໍ. ຄ່າດອງເທົ່າໃດບັດນີ້? ຄ່າດອງ 20 ລ້ານ. ຄ່າດອງ 20 ລ້ານ. ໂດຍ ລວມເບິດເລີຍຢູ່ໃນຫັ້ນເນາະ. ໂດຍ. ທຸກສິ່ງທຸກຢ່າງ ໝູ ໝາ ເປັດ ໄກ່ເນາະ. ໂດຍ. ເອົ້າ ອັນຜູກຂໍ້ຕໍ່ແຂນເດ້ ເນາະ ຜູກຂໍ້ຕໍ່ແຂນ ໝູ ໝາ ເຫັດ ເປັດ ໄກ່ ລວມເບິດເລີຍໃນຄ່າສິນສອດ. ກໍແຕ່ງກັນຮຽບຮ້ອຍແລ້ວເນາະ. ໂດຍ. ໂດຍ ໂດຍ ກະຢູ່ນຳກັນໄດ້ 2 ປີແລ້ວເນາະ. ເຈົ້ານະຄືແບບຜູ້ສາວນີ້ເລີຍ ແບບຍັງບໍ່ເຄີຍມີຜົວຕອນນັ້ນນະ? ບໍ່. ໂອ້ ເປັນຜູ້ສາວແທ້ເລີຍເນາະ ແຕ່ໄປເອົາຜົວທີ່ມີອາຍຸ 70 ປາຍປີ 75 ປີເນາະ. ໂດຍ. ຜົມຫງອກແລ້ວບໍ່? ຜົມຫງອກແລ້ວ. ຫງອກແລ້ວບໍ່? ໂດຍ. ເຕັມເລີຍບໍ່? ໂດຍ. ຂາວຈູນພູນເລີຍຕິ. ເນາະ ແຕ່ວ່າລາວຍັງແຂງແຮງຢູ່ເນາະ. ໂດຍ. ໂດຍ ໂດຍ ອັນແຂງແຮງເຕີບໄດ໋ເນາະ ລາວຍັງຢູ່ໄດ້ຮອດ 2 ປີເນາະ. ແມ່ນ. ຖືວ່າບໍ່ທຳມະດາເນາະ. ເປັນທະຫານ ທະຫານເກົ່າເນາະ. ໂດຍ. ກໍຄືຕອນນີ້ລາວກິນເບ້ຍບຳນານ. ໂດຍ. ອັນລາວກ່ອນຊິມາພໍ້ເຈົ້ານີ້ ລາວມີຈັກເມຍລະ? ມີສອງເມຍແລ້ວ. ອັນລວມ ຂ້ອຍລະເປັນຜູ້ທີສາມ. ອໍ ຜູ້ທີສາມ. ໂດຍ. ແລ້ວບັດນີ້ເມຍລາວນີ້ມີແຕ່ຜູ້ເດັກນ້ອຍບໍ່? ແມ່ນ. ຄົນແລກນີ້ຈັກປີ? ບໍ່ຮູ້ຄືກັນແຫຼະ ລາວເອົາເມຍລາວຢູ່ເຊໂນຫັ້ນ. ດຽວນີ້ລາວປະເມຍລາວແຕ່ເຊໂນ ແລ້ວເອົາເມຍຄົນບ້ານຂ້ອຍ. ແຕ່ລາວນີ້ຄົນບ້ານນີ້ເລີຍບໍ່? ແມ່ນ. ອໍ ແຕ່ເກົ່າຫັ້ນລາວຢູ່ເຊໂນ ແຕ່ລາວມາເອົາເມຍຢູ່ນີ້ ແລ້ວລາວກໍຢູ່ບ້ານຂ້ອຍເລີຍ. ເວົ້າງ່າຍທະຫານເນາະ. ແມ່ນໆ ທະຫານຢູ່ເຊໂນ. ອໍ ໂດຍ ໄປທຸກທີ່ເດ້ທະຫານເນາະ. ແມ່ນ. ເພິ່ນຍ້າຍນັ້ນເນາະ. ແມ່ນໆ. ອໍ ໂດຍ ໂດຍ ໂອ້ ເນາະ ກໍຖືວ່າຢູ່ກິນນຳກັນໄດ້ເປັນເວລາ 2 ປີ ພີ່ນ້ອງເນາະ ຮັກແພງກັນເນາະ. ໂດຍ. ເປັນຕົກຫຼຸມຮັກແນ່ໆນີ້ນະ. ເນາະ ກະ ມັນກະເນາະ ອາດຈະເປັນອັນວ່າ ອີຫຍັງ ເປັນທາງອັນວ່າບຸນວາດສະໜາທາງລາວກັນແມ່ນເດ້ເນາະ ລາວສ່ວນຫຼາຍລາວໄດ້ແຕ່ເມຍເດັກນ້ອຍເນາະ. ແມ່ນ. ສາມຄົນນີ້ມີແຕ່ເດັກນ້ອຍເບິດເລີຍບໍ່? ໂດຍ. ອັນຜູ້ທຳອິດນີ້ຈັກປີ? ກໍປະມານ 15 16 ປີນີ້ແຫຼະ ລາວເອົາ ເນາະ 15 16 ປີນີ້ ລາວໄດ້ມີລູກນຳເບິດທຸກຄົນນະບໍ່ນີ້? ລາວເອົາເມຍຜູ້ກົກຫັ້ນໄດ້ລູກສາມຄົນ ເອົາເມຍຜູ້ທີສອງໄດ້ລູກໜຶ່ງຄົນ. ແຕ່ເຈົ້າເດ້? ຂ້ອຍບໍ່ມີ. ທັນໄດ້ມີ? ໂດຍ. ທັນໄດ້ເອົາບໍ່? ຢາກໄດ້ຢູ່ ມັນບໍ່ມີ. ປ່ອຍຢູ່ບໍ່? ເອົາ ປ່ອຍຄືບໍ່ໄດ້ຄຸມກຳເນີດ. ມັນບໍ່ມີເນາະ. ໂດຍ. ໂຍ ເນາະ ມັນກໍຍາກຢູ່ເດ້ 75 ປີເດ້. ແມ່ນ. ເນາະ ປົກກະຕິໄປໄດ້ຂະໜາດເຮົາຍັງນ້ອຍຢູ່ ຍັງນັ້ນເນາະ. ອັນນີ້ກໍຖາມເບິ່ງຊື່ໆເດີ ບໍ່ໄດ້ອັນນັ້ນດອກເດີ. ໂດຍ. ເນາະ ພໍດີມື້ວານລາວມາແຕ່ອາບນ້ຳ ກໍເລີຍໃຫ້ລາວອັນນ່າ ເຂົ້າມາ ອັນນີ້ໄດ້ຖາມລາວເລີຍພີ່ນ້ອງເອີຍເນາະ. ມື້ນີ້ເຫັນລາວຢູ່ນີ້ກໍໄດ້ຖາມອີກເທື່ອໜຶ່ງພີ່ນ້ອງເອີຍເນາະ. FC ເພິ່ນກໍໃຫ້ຄວາມສົນໃຈຫຼາຍຢູ່ໄດ໋ເນາະ. ຄືໃຫ້ນ້ອງເພິ່ນໃສ່ເສື້ອກ່ອນເພິ່ນວ່າ ມາແຕ່ອາບນ້ຳເດ້ເນາະ. ແຕ່ວ່າບ່າວບຸນຂໍອະນຸຍາດເພິ່ນນີ້ລະ ເຫັນເພິ່ນເຂົ້າມາ ໃຫ້ເວົ້ານຳນ້ອງເພິ່ນເນາະ. ມື້ນີ້ຮ້ອນພີ່ນ້ອງເອີຍເນາະ ຖືວ່າສຸດຍອດທັງປະຕູລາວນີ້ເນາະ. 75 ປີ ມີເມຍນ້ອຍສາມຄົນ. ເມຍນ້ອຍບໍ່ແມ່ນອັນເມຍນ້ອຍແບບອັນນີ້ເດ້ພີ່ນ້ອງເນາະ. ເມຍນ້ອຍນີ້ຄືເມຍອາຍຸນ້ອຍ ເມຍເດັກນ້ອຍເນາະ. ກັບອີກຢ່າງຊົນເຜົ່າທາງນີ້ເພິ່ນກະເອົາຜົວແຕ່ນ້ອຍແດ່ເນາະ. ໂດຍ. ເອົາຜົວຕັ້ງແຕ່ອາຍຸ 14 13 ເນາະ ແຕ່ລະຄົນນະ ເຫັນເອົານີ້ເນາະ. ໂດຍ. ຜູ້ນີ້ກັບເຈົ້ານີ້ອາຍຸສ່ຳກັນບໍ່? ລາວເປັນເອື້ອຍ. ເປັນເອື້ອຍເຈົ້າອີກ? ໂດຍ. 16 ປີນີ້ກຳລັງຊິເຂົ້າເນາະ. ແຕ່ວ່າຕອນເອົາຜົວນີ້ຄື 14 ປີເນາະ. ໂດຍ ໂດຍ. ເອົາຊະເນາະ ພໍດີເພິ່ນຊິເມືອກິນເຂົ້າເລີຍພີ່ນ້ອງເອີຍເນາະ. ຜົວລາວໂທຕາມ ຜົວລາວມາບໍ່ແຮງນະຂ້ອຍ. ຂ້ອຍຊິໄປໄດ້ ໄປນຳຜົວໄປໄດ້ຂ້ອຍ. ລາວບໍ່ຮ້າຍຕິ? ບໍ່. ລາວບໍ່ເຄີຍຮ້າຍຂ້ອຍ. ບໍ່ ລາວກໍຫຶງຫວງຢູ່ວ່າ ຖາມ ອັນນີ້ຂໍໂທດເດີ ແບບວ່າ ຫວງຢູ່. ຮະ? ຄັນຂ້ອຍຈັບໂທລະສັບນີ້ລະຢ້ານແຊັດຫາຜູ້ບ່າວ ຢ້ານໂທຫາຜູ້ບ່າວ. ເຈົ້າກໍມີບໍ່ຊະ? ບໍ່ ລາວອ່ານໜັງສືເປັນບໍ່? ເປັນ. ເປັນໄດ້ບໍ່ ທະຫານເນາະ? ທະຫານເນາະ. ບໍ່ໄດ້ເດ້. ເປັນແຕ່ຂ້ອຍບໍ່ໃຫ້ເຂົາຈັບໂທລະສັບຂ້ອຍ. ຂ້ອຍໃສ່ລະຫັດລາວຮູ້. ໄປສະແດງວ່າມີບໍ່ນີ້? ມີ. ບໍ່ ມີ. ບໍ່ເຫຼືອ. ບໍ່ມີ ອັນນີ້ບໍ່ໄດ້ປະຕິເສດເດ້ ມີລາວວ່າ. ມີລົມຕິ? ກໍບາງມື້ລາວໄປເຮັດວຽກ ເຂົາໂທມາຂ້ອຍກໍລົມ. ໂດຍ ໂດຍ. ຖ້າລາວຈັບໄດ້ເຮັດຈັ່ງໃດຊະ? ກໍລາວຈັບໄດ້ຕະຫຼອດ ແຕ່ ໂອ້ ລາວບໍ່ໄດ້ຮ້າຍ. ລາວບໍ່ໄດ້ຮ້າຍ. ອໍ ລາວເຂົ້າໃຈ. ລາວເຂົ້າໃຈຕິ? ເຂົ້າໃຈ. ໂອ້ຍ ວ່າລາວຊິບໍ່ຮ້າຍ ແມ່ນລາວເອົາຟ້າໄລ່ຟັນບໍ່? ບໍ່ ລາວບໍ່ຮ້າຍ. ຄັນຂ້ອຍປະໂທລະສັບຂ້ອຍ ແລ້ວຂ້ອຍໄປເຮັດກິນ ແລ້ວເຂົາໂທມາກໍລາວຮັບ. ແລ້ວເຂົາກໍບໍ່ໄດ້ຮ້າຍ. ບໍ່ ແລ້ວບັດນີ້ລາວຊິບອກວ່າຈັ່ງໃດ? ຖ້າຄືສົມມຸດຜູ້ບ່າວໂທມາ ເຈົ້າປະໂທລະສັບໄວ້ ກໍລາວຮັບ ມີແຕ່ ຮາໂຫຼຊີ້ນະ. ແມ່ນ ມີແຕ່ລາວເວົ້າວ່າລາວໄປເຮັດກິນຫັ້ນແລ້ວ ລາວເຮັດກິນແລ້ວກໍຊິໃຫ້ລາວໂທຫາ ແນວນັ້ນ. ອໍ ຄັກແທ້ບໍ່ ເຄີຍໄດ້ຍິນ. ເນາະ ຫາກໍມີເດ້ນີ້ພີ່ນ້ອງເອີຍ. ອັນນີ້ຄືລາວເອົາໃຈເມຍລາວບໍ່ ຫຼືວ່າຈັ່ງໃດເນາະ? ແມ່ນ ອາດຈະຮັກ ແບບວ່າລາວຮັກແພງເດ້ນີ້ນະ ນີ້ຄືລາວຮັກແພງເຈົ້າເດ້ເນາະ. ລາວແບບວ່າຍັງບໍ່ຢາກ ບໍ່ຢາກຈາກ ແບບວ່າຄວາມຮັກຫັ້ນນະ ເນາະ. ບໍ່ຢາກຂັດໃຈ. ໂດຍ ຖືວ່າຫຼາຍເທື່ອເລີຍ. ໂດຍ. ຖືວ່າເຈົ້າກໍລົມຜູ້ບ່າວນີ້ໂທມານີ້ຫຼາຍຄົນຊ້ຳ. ໂດຍ. ປ້າ ໂອ້ ແຕ່ລາວບໍ່ຮ້າຍຕິ? ບໍ່ໄດ້ຮ້າຍ. ຄົນໃນບ້ານນີ້ບໍ່? ຄົນຢູ່ນອກ ບໍ່ແມ່ນຄົນຢູ່ບ້ານ. ບໍ່ແມ່ນຄົນຢູ່ບ້ານ. ໂດຍ ໂດຍ. ປັດຈຸບັນນີ້ກໍຢູ່ກັນສອງຄົນເນາະ? ໂດຍ. ແລ້ວລູກເຕົ້າລາວເດ້ຊະ ອັນລູກກັບເມຍເກົ່າລາວນະ? ກໍບາງມື້ກໍລູກລາວໄປຫຼິ້ນຢູ່ເຮືອນຂ້ອຍ. ໃຫຍ່ຊ່ຳເຈົ້ານີ້ຈັກບໍ່ລູກເຈົ້ານະ ອັນລູກລາວ? ຍັງນ້ອຍ ປະມານໄດ້ຊ່ຳອາຍຸລາວໄດ້ປະມານ 5-6 ປີນີ້ແຫຼະ. 5-6 ປີ. ໂດຍ ໂດຍ ແຕ່ວ່າບໍ່ໄດ້ຢູ່ນຳກັນເນາະ? ບໍ່. ໂດຍ ໂດຍ. ເອົາ ພີ່ນ້ອງເອີຍ ເລື່ອງລາວອັນວ່າຄູ່ຊີວິດຫຍັງ ເດັກນ້ອຍກັບຜູ້ເຖົ້າເນາະ ເອົາເວົ້າງ່າຍໆ ພີ່ນ້ອງເອີຍ. ອັນນີ້ກໍບໍ່ຮ້າຍບໍ່ຄຽດກັນເດີພີ່ນ້ອງເອີຍ ເພາະວ່າ ເອົາ 70 ປາຍມັນກໍເຖົ້າແລ້ວເນາະ ຄົນເຮົາ. ແຕ່ເຮົາ 30 ປາຍຍັງໜ້າຫ່ຽວປານນີ້ແຫຼະ. ໂດຍ ເຄິ່ງຄົນໄດ້ນະ ເຮົາກໍໄດ້ເນາະ. ຈັກຊິຮອດອັນວ່າ 70 ປີຄືລາວບໍ່ບຸ. 75 ປີມັນກໍເຖົ້າແລ້ວເນາະ ແຕ່ວ່າລາວຢູ່ເຮືອນເນາະຕອນນີ້ເນາະ. ໂດຍ. ຄຳຄືເຮົາໄປອັນຖ່າຍລາວ ລາວຮ້າຍບໍ່ນີ້? ບໍ່ ລາວບໍ່ເຄີຍຮ້າຍ. ບໍ່ຮ້າຍຕິ? ແຕ່ເກົ່າຫັ້ນນະ ມັນມີບ່າວລັດ ລາວມາສຳພາດ. ໂອ້ ເຄີຍມີຄົນຖ່າຍລະ? ໂດຍ. ໂອ້ ອັນວ່າຕອນວ່າແຕ່ງງານ ຮູ້ຈັກບໍ່? ບໍ່ແມ່ນ. ບໍ່ແມ່ນບໍ່? ລາວບໍ່ເຄີຍສຳພາດຂ້ອຍຕອນເຂົາແຕ່ງດອງຂ້ອຍ. ໂດຍ ໂດຍ ແຕ່ວ່າ ເຂົາມາສຳພາດຂ້ອຍ ຂ້ອຍຢູ່ເຮືອນແມ່ຂ້ອຍ. ແຕ່ວ່າທັນໄດ້ຜົວບໍ່ຕອນນັ້ນນະ? ຮະ? ທັນໄດ້ຜົວ? ໄດ້ແລ້ວ. ໄດ້ກັບລາວນີ້ບໍ່? ໂດຍ. ໂດຍ ໂດຍ ເນາະ ກະເຄີຍມີຄົນອັນນ່າຖ່າຍທຳລົງຢູ່ເນາະ. ໂດຍ. ແຕ່ລາວບໍ່ເຄີຍຮ້າຍ. ລາວບໍ່ເຄີຍຮ້າຍ. ໂດຍ ຈັ່ງໃດມັນດົນ ຈັ່ງວ່າລາວຮ້າຍຈັ່ງໃດ. ເອົາ ພີ່ນ້ອງເອີຍເນາະ ກະຖາມນ້ອງເພິ່ນເນາະ ກະຖືວ່າລາວບໍ່ໄດ້ຮ້າຍບໍ່ໄດ້ຄຽດ ພີ່ນ້ອງເອີຍ. ເມຍລົມຜູ້ບ່າວກໍຮັບໃຫ້ ແລ້ວກໍບອກວ່າໃຫ້ໂທກັບອີກ. ເຈົ້າກໍໂທກັບອີ່ຫຼີບໍ່? ບໍ່ ຂ້ອຍບໍ່ໄດ້ໂທ. ມີແຕ່ເຂົາໂທມາແລ້ວຂ້ອຍຮັບ. ບໍ່? ແລ້ວເຂົາຮູ້ບໍ່ວ່າເຈົ້າມີຜົວ? ຮູ້. ຂ້ອຍກໍບອກເຂົາ ແຕ່ເຂົາກໍຍັງຢາກໂທມາ ກໍລົບ. ດູຕໍ່ ຮູ້ ເນາະ. ເອົາເນາະ ອັນນີ້ກໍເປັນອີກເລື່ອງລາວໜຶ່ງ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດເນາະ. ເອົາເນາະ ປົກກະຕິນີ້ເຈົ້າໄປເຮັດວຽກຢູ່ບໍ່ ຫຼືວ່າບໍ່ໄດ້ໄປ? ບໍ່ ບໍ່ໄດ້ໄປ ລາວບໍ່ໃຫ້ໄປ. ມີແຕ່ລາວໃຫ້ຢູ່ຊີ້ນະ? ໂດຍ. ມີແຕ່ຫຼິ້ນຢູ່ບ້ານຢູ່ເມືອງນີ້? ໂດຍ. ໂອ້ ໂອ້ ຖືວ່າລາວບໍ່ໃຫ້ເຮັດວຽກເຮັດງານ ແຕ່ລາວເຮັດບໍ່? ໂດຍ. ລາວເຮັດຫຍັງລາວນະ? ກໍບໍ່ຮູ້ຄືກັນ. ເຮົາຢ້ານວ່າລາວໄປຫາທາງປ່າທາງໄຮ່ຊີ້ນະ ບໍ່ໄດ້ເຮັດເນາະນີ້ເນາະ. ກະເຮັດ ມື້ວານນີ້ກະລາວໄປທາງໄຮ່. ກໍຢາກໄປຢູ່ ແຕ່ລາວບໍ່ໃຫ້ໄປ ລາວໃຫ້ຢູ່ເຮືອນ. ເວົ້າງ່າຍຊ່ຳລູກນະເນາະ ລູກເອີຍ ບໍ່ໄປກໍຢ່າ ຢູ່ເຮືອນເນາະ. ເອົາ ພີ່ນ້ອງເອີຍເນາະ ໄປໃສ ຢ້ານວ່າຫິວເຂົ້າຈອກໆແລ້ວເນາະ. ກິນແລ້ວ. ກິນແລ້ວ. ເອົ້າ ລາວວ່າໂທມາໃຫ້ເມືອກິນເຂົ້າຊະມື້ກີ້ນີ້. ໄປກິນແລ້ວຕອນເຊົ້າ ແຕ່ຍັງຕອນທ່ຽງ. ໄປກິນກັບລາວບໍ່? ດຽວລາວກິນເຂົ້າບໍ່ແຊບບໍ່ ຫຼືວ່າຈັ່ງໃດ? ຕ້ອງມີເມຍນັ່ງນຳເດ້. ຕັ້ງແຕ່ຢູ່ນຳກັນເຄີຍຮ້າຍກັນຈັກເທື່ອຢູ່ບໍ່? ຍາມວຽກງານລາວໄປກິນເຫຼົ້າກິນເບຍລະ ລາວມາລາວເມົາລະລາວຮ້າຍ. ແຕ່ວ່າສ່ວນຫຼາຍນີ້ມີແຕ່ເຈົ້າບໍ່ຮ້າຍລາວ? ແມ່ນ. ຮ້າຍລາວເລື່ອງຫຍັງອະ? ກະລາວເຮັດອີ່ຫຍັງບໍ່ຖືກໃຈຂ້ອຍ ແລ້ວຂ້ອຍກໍຮ້າຍ. ເວົ້າງ່າຍ ເມຍເດັກນ້ອຍນີ້ສ່ວນຫຼາຍຍັງຮ້າຍຢູ່ແລ້ວ ຜົວເຖົ້າເນາະ. ແມ່ນ. ເພາະວ່າຜູ້ເຖົ້າມັນຊິເອົາໃຈເດັກນ້ອຍເນາະ ສ່ວນຫຼາຍເນາະ. ແມ່ນ ໆ. ອັນນີ້ຕາມຄວາມຄິດເດ້ເນາະ. ຄວາມຈິງເລີຍ. ແຕ່ສະແດງວ່າລາວນີ້ເອົາໃຈສຸດແຫຼະເນາະ. ໂດຍ. ຢາກໄດ້ຫຍັງຊື້ໃຫ້ບໍ່? ຢາກໄດ້ຫຍັງກໍຊື້ໃຫ້. ຮະ ໂອ້ ເນາະ ເນາະ. ທຸກຢ່າງມີເບິດແລ້ວບໍ່ໃນເຮືອນນີ້? ລົດລາງຊື້? ຍັງບໍ່ມີລົດຂີ່ ດຽວນີ້ໂປມເງິນຢາກໄດ້ລົດຈັກຂີ່. ໂດຍ ຄືວ່າຫັ້ນແຫຼະເນາະ ລາວກະເປັນທະຫານກິນເບ້ຍບຳນານເນາະ. ໂດຍ. ມີສັງທີ່ໃຫ້ເນາະ. ໂດຍ ໂດຍ ເງິນເດືອນກະມັນກະບໍ່ໄດ້ແພງປານໃດດອກເນາະ. ແມ່ນ ເບ້ຍບຳນານ. ເອົາເນາະ ແລະ ສູ້ໆເນາະ ຕັ້ງໃຈຢູ່ນຳກັນກະຮັກແພງກັນເດີ. ໂດຍ. ບໍ່ໃຫ້ມີຜູ້ບ່າວອີກເດ້. ຄືເກົ່າຕິ? ມີຄືເກົ່າ. ມີຄືເກົ່າເນາະ. ອັນນີ້ຖາມເພິ່ນຊື່ດອກພີ່ນ້ອງເອີຍ ດຽວມີໂອກາດດຽວຊິໄປອັນນ່າ ຖາມຢູ່ເຮືອນເດີ. ໂດຍ. ຖາມເປັນຈັ່ງໃດທາງປະຕູແລ້ວນີ້ເນາະ ລາວຊິຫົວບໍ່ ລາວຄືຊິຮ້າຍເນາະ. ລາວບໍ່ເຄີຍຮ້າຍຂ້ອຍຈັກເທື່ອ. ບໍ່ ຢ້ານຮ້າຍ ອັນຕັ້ງ ຢ້ານຮ້າຍຂ້ອຍນີ້ແຫຼະ. ບໍ່ ລາວບໍ່ເຄີຍຮ້າຍ. ກະນັ້ນຍາມບຸນກໍຄ່ອຍໄປ ກະຜູ້ບ່າວໄປສົ່ງຮອດເຮືອນກະລາວບໍ່ໄດ້ຮ້າຍ. ໂອ້ ຜູ້ບ່າວໄປສົ່ງຮອດເຮືອນພຸ້ນນະ. ໂອ້ ແທ້ນີ້ບໍ່? ໂດຍ ແລ້ວບັດນີ້ອັນຜູ້ບ່າວມາ ເພິ່ນບໍ່ໄດ້ຖາມບໍ່ວ່າໃຜຢູ່ເຮືອນ? ບໍ່ ລາວບໍ່ໄດ້ຖາມ. ຮູ້ກັນແລ້ວບໍ່? ຜູ້ບ່າວອັນມາສົ່ງເຈົ້ານັ້ນກໍສະແດງວ່າຮູ້ຢູ່ວ່າເຈົ້າມີຜົວເນາະ. ຮູ້. ໂດຍ ໂດຍ ເປີດແບບ ອັນນີ້ເລີຍເນາະ. ໂລກກວ້າງເລີຍ ໂລກກວ້າງອີ່ຫຼີນີ້. ດາວອັງຄານ ເປີດແບບໂລກກວ້າງອີ່ຫຼີ ແບບວ່າບໍ່ມີຫຍັງປິດບັງເລີຍນະ. ແມ່ນ. ແບບທັງຜົວລາວນີ້ກໍຮັບໄດ້ນະ ທັງເມຍນີ້ກໍແບບບໍ່ໄດ້ປິດບັງນະ ມີຜູ້ບ່າວແບບມາສົ່ງເຕັມທີ່ແລ້ວນະ. ແບບບໍ່ໄດ້ຫຼົບບໍ່ໄດ້ລີ້ອີກ. ໂດຍ. ບໍ່ຄິດແດ່ບໍ່ ມື້ໃດລາວຢາກຮ້າຍມາ ລາວຂ້າຖິ້ມໄວ້ຈັ່ງໃດ? ກໍລາວຢາກຂ້າກໍຂ້າ ບໍ່ໄດ້ຢ້ານລາວ. ໂອ້ ບໍ່ຢ້ານບໍ່? ສອງຄົນໂຕບໍ່ຢ້ານ. ເນາະ ເປັນຫຍັງເອີຍ ພີ່ນ້ອງເອີຍເນາະ ຖາມເລື່ອງລາວເພິ່ນ ລະຫວ່າງຄູ່ຊີວິດ ຜູ້ອາຍຸນ້ອຍກັບອາຍຸຫຼາຍຊື່ດອກ ພີ່ນ້ອງເອີຍເນາະ. ກະ ໂອ້ ຟັງແລ້ວກະຖືວ່າບໍ່ທຳມະດາເນາະ ທາງນ້ອງເພິ່ນນີ້ກໍໄດ້ ຟັງແລ້ວເປັນຕາຢ້ານຢູ່ເດ້ເນາະ. ແນວນີ້ ເອົ້າ ສະບາຍດີເດີ. ໂດຍ ສະບາຍດີ ສະບາຍດີລຸງ. ໂດຍ ໂດຍ ໄປໃສ ໄປຕຳເຂົ້າບໍ່? ບໍ່ແລ້ວ ວ່າຊິພາໃຫ້ນ້ອງເພິ່ນພາໄປເບິ່ງເຮືອນຄືເກົ່າ. ເອົາ ດຽວໄປນຳຫຼັງເດີ. ເອົາ ຮ້ອນແທ້ບາດນີ້ເນາະ ແດດເຂົ້າ ແດດເຂົ້າແລ້ວພີ່ນ້ອງເອີຍ. ໄປ ສາຍັນ ອີ່ຫຼ້າເພິ່ນອັນນ່າ ເມືອ ຜົວລາວຖ້າກິນເຂົ້າພີ່ນ້ອງເອີຍ ໂມໂຫຫິວແຮງແລ້ວ ຂໍໂທດຂໍອະໄພເດີ ຫຼ້າເດີ. ດຽວມື້ໃດມີໂອກາດດຽວຊິໄປເຮືອນເຈົ້າເດີ. ໂດຍ. ໄປຖ່າຍທຳເບິ່ງກ່ອນພີ່ນ້ອງ. ເຮືອນເຈົ້າຫຼັງນ້ອຍບໍ່ ຫຼືວ່າຫຼັງກໍ່? ຫຼັງນ້ອຍ. ຫຼັງນ້ອຍອັນຊ່ຳນີ້ເນາະ. ແບບນີ້ແຫຼະ. ເຫັນຢູ່ຍ່າງຂຶ້ນໄປກີ້ນີ້ ແຕ່ວ່າບໍ່ເຫັນຄົນເລີຍ ບໍ່ກ້າໄປເນາະ. ແລ້ວເຫັນເພິ່ນຢູ່ນີ້ພໍດີເນາະ. ເອົາ ໄປຊັ້ນ ອ້າຍໄປເດີຫຼ້າເດີ. ໂດຍ. ຢູ່ດີມີແຮງ. ໂດຍ ໂດຍ ສູ້ໆເນາະ. ໂດຍ. ຢູ່ນຳກັນໄປດົນໆເດ້ ແມ່ນຊິໄປແຕ່ນຳຜູ້ບ່າວເດ້. ຜູ້ບ່າວລຸຍໄປເລີຍ. ຮະ? ລີ້ໄປບໍ່? ບໍ່ໄດ້ລີ້ ລາວເປີດເຜີຍທຸກຢ່າງເດ້ເນາະ. ລາວບໍ່ໄດ້ບອກວ່າລີ້ວ່າຫຍັງ. ແມ່ນ. ຍອມຮັບນ້ຳໃຈລາວເລີຍພີ່ນ້ອງເອີຍ. ແລ້ວກໍຍອມຮັບທັງນ້ຳໃຈຂອງຜົວລາວພ້ອມ. ແມ່ນ. ຍອດ. ແບບວ່າຕ່າງຄົນຕ່າງປ່ອຍເສລີນະເນາະ ທາງນີ້ກໍປ່ອຍ ທາງນັ້ນກໍປ່ອຍ. ກະລາວກໍຊິຄວາມຮັກຄວາມແພງຂອງລາວແຫຼະເນາະ. ໄດ້ເມຍເດັກນ້ອຍ ແຕ່ປະຫວັດລາວນະຄືໄດ້ເມຍເດັກນ້ອຍເບິດເລີຍເນາະ ຕັ້ງແຕ່ຄົນແລກ ຄົນທີສອງ ຄົນທີສາມ ຄືມີແຕ່ໄລ່ມາ ມີແຕ່ 10 15 14 15 16 ນີ້ເນາະ. ໂດຍ. ສະແດງວ່າທີ່ຜ່ານມານີ້ລາວບໍ່ເຄີຍໄດ້ເມຍເຖົ້າເລີຍ? ບໍ່. ໄດ້ແຕ່ເມຍເດັກນ້ອຍພີ່ນ້ອງເອີຍເນາະ. ຕ້ອງມີຂອງດີອະ. ໂດຍ ໂດຍ ເນາະ. ໄປຊະພີ່ນ້ອງເອີຍ ສຳລັບມື້ນີ້ບ່າວບຸນກະລ່ຳລາກ່ອນເດີ. ດຽວຊິໄປອັນນ່າ ເບິ່ງທາງເຂດອັນເທິງໆກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດເນາະ. ອັນນີ້ກະຖາມເລື່ອງລາວຂອງນ້ອງເພິ່ນຕໍ່ຈາກມື້ວານພີ່ນ້ອງເອີຍເນາະ. ຟັງແລ້ວກະ ໂອ້ ພີ່ນ້ອງເອີຍເນາະ ຜົວລາວກະບໍ່ຫຶງ ເມຍລາວກະຫຼິ້ນວ່າວໄດ້ພີ່ນ້ອງເອີຍເນາະ. ຜູ້ບ່າວມາສົ່ງຮອດເຮືອນກະໄດ້ລາວ. ໄປພີ່ນ້ອງ ພົບເຈີກັນໃໝ່ເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເອົາເລື່ອງລາວຜູ້ບ່າວໃຫຍ່ກັບສາວນ້ອຍ ໃຊ້ຊີວິດຢູ່ຮ່ວມກັນ ມາເລົ່າໃຫ້ຟັງພີ່ນ້ອງເນາະ. ເອົາ ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີ ໄປ.